17. 17 ປີ. ມີແຟນແລ້ວບໍ່? ບໍ່ມີ. ຍັງບໍ່ມີ. ໂສດ. ຍັງໂສດ. ຈັກເປີເຊັນໂສດນະ? 100% ເລີຍ. ອໍ ຄັນຖ້າມີຜູ້ບ່າວສົນໃຈຊິເອົາບໍ່? ເອົາ. ເອົາບໍ່? ຄັນເວລາຜູ້ບ່າວມາຫຼິ້ນມາແອ່ວນີ້ຄືມາຫາເຈົ້າເລີຍ ຢູ່ເຮືອນເລີຍ? ໂດຍ. ຂຶ້ນເຮືອນເລີຍບໍ່? ແມ່ນ. ອໍ ປະເພນີທາງນີ້ກໍຄືຂຶ້ນເຮືອນໄດ້ເນາະ. ຊົນເຜົ່າຕາໂອ້ຍຂຶ້ນເຮືອນບໍ່ໄດ້ເດີທຸກຄົນ. ຜູ້ບ່າວພານປ່າ. ສະບາຍດີ ສະບາຍດີ. ວ່າຈັ່ງໃດຊ່ອງອ້າຍ? ຊ່ອງນາຍພານເດືອນເດີ. ນາຍພານເດືອນ. ໄປຕິດຕາມພີ່ນ້ອງ. ໂດຍ ຝາກກົດຕິດຕາມເດີ FC ບ່າວຕາຫຼາຍໆຄົນ ເພາະວ່າເຮົາກະເປັນພີ່ນ້ອງກັນເນາະ. ໂດຍ ເປັນເຜົ່າມັງກອງຄືກັນທຸກຄົນ. ຍິນດີຕ້ອນຮັບ ມີເວລາໄປກິນປາເຊລະນອງມ່ວນໄປ ເປັນຕາໄປ. ອໍ ໂດຍ ໂດຍ. ແຕ່ວ່າຊ່ວງນີ້ລົມແຮງ. ລົມແຮງ ໄປບໍ່ໄດ້ເນາະ. ໂດຍ ເດືອນ 2 ເດືອນ 3 ໂອເຄຢູ່. ໂດຍ ໂດຍ ໂອກາດໜ້າເດີ. ໂດຍ ໂດຍ ຊິໄປຢ້ຽມໄປຢາມ. ໂດຍ ໂດຍ. ຢາກລຸຍລອງເບິ່ງປ່າແຖວບ້ານອ້າຍ. ໂອ້ ເບິ່ງຄລິບອ້າຍນີ້ເປັນຕາມ່ວນຫຼາຍເດີທຸກຄົນເດີ. ປີ້ງກະຮອກພໍໄດ້ກິນຢູ່ແຕ່ລະເທື່ອມາ. ໂດຍ ໂດຍ ໂດຍ. ອ້າຍນ້ອງກັບບ່າວຮຽງເນາະ. ໂດຍ ໂດຍ ໂດຍ. ບ່າວຮຽງເຜົ່າມັງກອງທຸກຄົນ ເຮົາກະເປັນພີ່ເປັນນ້ອງກັນ ຖ້າເຫັນກໍຄືທັກທາຍຢູ່ນີ້ລະພີ່ນ້ອງເອີຍ. ສະບາຍດີຜູ້ສາວ. ສະບາຍດີ. ຊື່ວ່າຈັ່ງໃດເນາະ? ນ້ອງດາ ສາວມັງກອງ. ນ້ອງດາ ສາວມັງກອງ. ໂອ້ ຂ້ອຍເປັນ FC ຕັວຍົງເຈົ້າເດ້ນີ້ໄດ໋. FC ອ້າຍຄືກັນ ຂອບໃຈ. ອ້າວ FC ບ່າວຕາ ຝາກກົດຕິດຕາມແດ່ເດີ ນ້ອງດາ ສາວມັງກອງເນາະ. ໂດຍ ເຮົາກໍເປັນສາວລາວເຜົ່າມັງກອງຄືກັນທຸກຄົນ ເຫັນກັນກໍຄືທັກທາຍແບບນີ້. ມື້ນີ້ໄດ້ຂາຍຫຍັງ? ຂາຍສາລີ. ຂາຍສາລີ. ມີງານດອງຢູ່ບ້ານບໍ່? ແມ່ນ. ໂອ້ ໃຈດີຫຼາຍເດີທຸກຄົນເດີ. ດຽວພໍ້ອ້າຍເພິ່ນຄັ້ງແລກ ອັນນີ້ເພີ່ມ ແຊບ ແຊບ ເພີ່ມພະລັງບໍ່? ໂດຍ ເພີ່ມພະລັງ. ໂອ້ຍ ເອົາ ຂອບໃຈຫຼາຍໆ ຂອບໃຈຫຼາຍ ປັງໆເດີອ້າຍເດີ ຊອງເດີ. ໂດຍ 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 ບໍ່ເປັນຫຍັງດອກ. ເອົາ ທຸກຄົນເດີ ມາຢ້ຽມມາຢາມເພິ່ນຄັ້ງແລກ ເພິ່ນກໍໃຈດີເດ້. ເອົາ ຄັບ ສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເດີ. ມື້ນີ້ບ່າວຕາກໍມາເດີນທາງຄັ້ງແລກພີ່ນ້ອງ ໃນໝູ່ບ້ານນີ້ທຸກຄົນ ເປັນໝູ່ບ້ານນອກສຸດຂອງຕົວເມືອງ ບ້ານລອຍນ້ຳພີ່ນ້ອງ. ເພາະວ່າບ່າວຕາກໍຊິໄປຢ້ຽມໄປຢາມສາວລາວເຂດນີ້ພີ່ນ້ອງ. ມີທີມງານບ່າວຕາວ່າສາວລາວເຂດນີ້ມີແຕ່ຄົນຈົບໆງາມໆເດ້ພີ່ນ້ອງ ງາມແບບທຳມະຊາດທຸກຄົນ. ອັນນີ້ຈະເປັນບ້ານສາວລາວເດ້ ບ່າວຕາກໍຊິພາ FC ໄດ້ຮັບຊົມ ໄປຢ້ຽມໄປຢາມສາວລາວເຂດນີ້ຄືແບບໃດພີ່ນ້ອງ. ໄປ ຈັ່ງໃດກໍຕິດຕາມຊົມກັນເລີຍພີ່ນ້ອງ. ບັນຍາກາດເຂດຊົນນະບົດໝູ່ບ້ານນີ້ພີ່ນ້ອງ ຈະເປັນໝູ່ບ້ານປໍ ບໍ່ແມ່ນປໍ ແມ່ນໝູ່ບ້ານປໍທຸກຄົນ ບ້ານລອຍນ້ຳທຸກຄົນ. ບ່າວຕາຄັ້ງແລກມາຢ້ຽມມາຢາມສາວລາວເຂດນີ້. ອັນນີ້ກໍຄືແບບເຮົາເວລາຂຶ້ນເຮືອນຂຶ້ນຊານ ເຫັນບໍ່ພີ່ນ້ອງ ຄືເຂົາເຈົ້າກໍມາບັນໄດແບບນີ້ເລີຍພີ່ນ້ອງ. ຫຼານເນາະ. ໂດຍ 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 ງາມເນາະ ຫຼານເຈົ້າເນາະ. ບ້ານສວນແມ່ເຖົ້າ. ບ້ານສວນບໍ່? ບ້ານສວນ. ອໍ ມື້ນີ້ໄດ້ພໍ້ຄືເກົ່າເນາະ. ຊຸດກ່ອນກໍຄືໄດ້ກິນໝາກຫຍັງ? ໝາກໂທ. ໝາກໂທ. ໂອ້ ເອົາ ທຸກຄົນເອີຍ ມື້ນີ້ໄດ້ພໍ້ເຮືອນຊານບ້ານຊ່ອງອາຍະເພິ່ນ ເປັນບ້ານຫຍັງແດ່ອາຍະ? ບ້ານລອຍ. ບ້ານລອຍນ້ຳບໍ່? ລອຍນ້ຳເນາະ. ອໍ ບ້ານລອຍນ້ຳ. ທຸກຍາກນະອາຍະນີ້. ໂອ້ ລູກກໍເຈັບໄຂ້. ລູກສາວມີບໍ່ອາຍະບໍ່? ລູກສາວບໍ່ມີ. ມີແຕ່ຫຼານບໍ່? ມີແຕ່ລູກຊາຍ. ລູກຊາຍ. ຫຼານ. ອັນນີ້ເດ້ຜູ້ສາວບໍ່ອາຍະນີ້ບໍ່? ຜູ້ສາວບໍ່? ອັນນີ້ນະຜູ້ສາວ. ຜູ້ສາວ ໂອ້. ອັນນີ້ກໍຫຼານອາຍະນີ້ລະ. ໂດຍ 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 ອະນຸຍາດກ່ອນເດີອາຍະເດີ ຫຼິ້ນລູກຫຼານອາຍະກ່ອນເດີ ໄດ້ບໍ່? ໄດ້. ຢ່າບອກເມຍຂ້ອຍຢູ່ພຸ້ນໄດ໋. ເອົາ ຢອກອາຍະເພິ່ນກ່ອນເດີທຸກຄົນ. ສະບາຍດີຜູ້ສາວ. ບ້ານໃດ? ບ້ານຄົນຊີນີ້. ບ້ານຄົນຊີ. ກະຫຼານຂ້ອຍນີ້. ອໍ ຊື່ວ່າຈັ່ງໃດເຈົ້າຜູ້ສາວ? ອາທິດ. ສາວອາທິດ. ສາວອາທິດ. ອາທິດນ້ອຍບໍ່ເຈົ້າບໍ່? ບໍ່ແມ່ນອາທິດໃຫຍ່ ອາທິດໃຫຍ່ຄືທາງນີ້ເດີ. ເອົາ ທຸກຄົນເດ້ ຜູ້ນີ້ໄດ້ຊື່ໃດ? ສະບາຍດີ. ຊື່ວ່າຈັ່ງໃດເຈົ້ານ້ອງ? ຊື່ຕະຄື. ຕະຄື. ອໍ ຜູ້ນີ້ເດ້? ຕະຄື ຫຼືວ່າຕະຄື? ອັນນີ້ຕະຄຳ. ຕະຄຳ. ສາວເດີ ສາວເດີ. ເອົາ ສາວເດີບໍ່? ສາວເດີ ສາວຕະຄື. ນີ້ ຖ້າຜູ້ໃດເຫັນກໍຄອມເມັນມາໄດ້ເດີ ສາວບ້ານຄົນສີ ມີແຕ່ຄົນງາມໆເດີຈ້າ. ຢູ່ບ້ານປາໄຫຼບໍ່? ບ້ານສະຫຼອຍ. ບ້ານສະຫຼອຍນ້ຳ. ກຳລັງ ກຳລັງດັງໄຟ. ແມ່ນປີງ ປີງເອົາໄດ້. ປ້າ ສາວທິດນ້ອຍ ຂ້ອຍເຫັນເຈົ້າແຕ່ງໂຕມື້ນີ້ງາມເລີຍເດ້. ງາມ. ຊົງຂາດ. ຂາຍໃຫ້ອ້າຍນີ້ເດີ ຊົງເຈົ້ານີ້ລາຄາເທົ່າໃດນ້ອງ? 180,000 180,000 ແຕ່ຂ້ອຍໃຫ້ໄປເລີຍ 190,000 ຕໍ່ໄປເລີຍ. ຢູ່ບ້ານໂນນສີເຈົ້າບໍ່ໄດ້ເຫັນລາວຫວາ? ລາວມີຜູ້ບ່າວແລ້ວ. ເອົານີ້ແຈ້ງນີ້ແຫຼະ ແມ່ນບໍ່? ວາຍ ຈັກປີແລ້ວນ້ອງ? 12. ນີ້ທຸກຄົນ ເຂດຊົນນະບົດຊົນເຜົ່າບຣູມັງກອງບ້ານເຮົາ ໃກ້ຊິຮອດໜ້າໜາວ ສ່ວນຫຼາຍເຂົາເຈົ້າກະປະບໍ່ໄດ້ຄືເຕົາໄຟເດ້ທຸກຄົນ. ບໍ່ວ່າຈະເປັນຜູ້ແຊບຜູ້ສາວ ຜູ້ບ່າວຜູ້ແຂວ ພີ່ນ້ອງ ຜິງໄຟຕະຫຼອດເລີຍ. ກາງຄືນກໍບໍ່ໄດ້ອາບນ້ຳ ກາງເວັນກໍບໍ່ໄດ້ອາບນ້ຳ. ເວລາລົມຜູ້ບ່າວກໍຄືນັ່ງແບບນີ້ເລີຍທຸກຄົນ. ຖ້າຜູ້ໃດຢາກເລືອກຜູ້ສາວເຂດນີ້ ມາຍາມໜາວເດີ. ດອມເບິ່ງ ນີ້ທີ່ສາວຈົບໆງາມໆເດີທຸກຄົນເດ້. ສ່ວນຫຼາຍເຂົາເຈົ້າອາບກໍຄືໄຟຢ່າງດຽວ. ເອົາ ມາຢ້ຽມມາຢາມຄັ້ງແລກ ສາວຕາຄື ໝູ່ບ້ານລອຍນ້ຳທຸກຄົນ. ເພາະວ່າບ່າວຕາເດີນທາງກັນຄັ້ງແລກເດ້ ໄດ້ພໍ້ສາວສວຍບ້ານປ່າຊາວລາວໝູ່ບ້ານນີ້ພີ່ນ້ອງ. ໝູ່ບ້ານນີ້ກໍຄືເຂົາເຈົ້າກະເຮັດບຸນກິນງະ ມັນເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງເດີທຸກຄົນ. ມີແຕ່ຄົນຈົບໆງາມໆເລີຍ ງາມແບບທຳມະຊາດຊາວລາວ. ເຈົ້າອາຍຸຈັກປີແລ້ວ ສາວຕາຄື? 17 ປີ. ມີແຟນແລ້ວບໍ່? ບໍ່ມີ. ຍັງບໍ່ມີ. ໂສດ. ຍັງໂສດ. ຈັກເປີເຊັນໂສດນະ? 100% ເລີຍ. ອໍ ຄັນຖ້າມີຜູ້ບ່າວສົນໃຈຊິເອົາບໍ່? ເອົາ. ເອົາບໍ່? ເອົາ. ອາຍຸປະມານເທົ່າໃດນ້ອງ? ບໍ່ຫຼາຍ. ປະມານ 17 17 17 ສ່ຳກັນ ສ່ຳກັນ. 20 30 ບໍ່ເອົາ? ຢ່າແຫຼະ ບ່າວຕາກັບກ່ອນເດີ. ກັບແລ້ວ ບໍ່ຜ່ານ ບໍ່ຜ່ານ. ໂອ້ຍ ບໍ່ຜ່ານແລ້ວທີມງານເຮົາ. ອັນທີມງານເຮົາມີແຕ່ອາຍຸ 40 50. ນ້ອງເວົ້າແທ້ບໍ່? ເວົ້າແທ້ຫຼືເວົ້າຫຼິ້ນ? ເວົ້າຢອກ. ໂອ້ ເອົາ ທຸກຄົນເອີຍ ໄດ້ພໍ້ນ້ອງຄັ້ງແລກ ນ້ອງກະໃຈດີ ໜ້າຮັກຫຼາຍ ບໍ່ຂີ້ຄຸຍພີ່ນ້ອງ. ນ້ອງກະຕະຫຼົກ ມ່ວນເນາະ. ໄດ້ພໍ້ເຈົ້າຄັ້ງແລກເນາະ. ຜູ້ສາວໝູ່ບ້ານເຈົ້າຫຼາຍບໍ່ນ້ອງ? ຫຼາຍ. ມີຈັກຄົນ? ປະມານ 10 20 ຄົນ. 10 20 ຄົນບໍ່? ມີຈັກຫຼັງຄາໝູ່ບ້ານນ້ອງ? ຫຼາຍຢູ່ບໍ່? ອໍ ສ່ວນຫຼາຍຊາວລາວເຂດໝູ່ບ້ານນ້ອງນີ້ ເວລາເຂົາເຈົ້າໄປນອນນີ້ ນອນເຮືອນໃຜເຮືອນມັນ ຫຼືວ່ານອນນຳກັນນ້ອງ? ນອນເຮືອນໃຜເຮືອນມັນ. ເຮືອນໃຜເຮືອນມັນເລີຍ. ຄັນເວລາຜູ້ບ່າວມາຫຼິ້ນມາແອ່ວນີ້ ຄືມາຫາເຈົ້າເລີຍ ຢູ່ເຮືອນເລີຍ? ໂດຍ. ຂຶ້ນເຮືອນເລີຍບໍ່? ແມ່ນ. ອໍ ປະເພນີທາງນີ້ກໍຄືຂຶ້ນເຮືອນໄດ້ເນາະ. ຊົນເຜົ່າຕາໂອ້ຍຂຶ້ນເຮືອນບໍ່ໄດ້ເດີທຸກຄົນ. ເອົ້າ ຜິງໄຟກ່ອນນ້ອງ ຂ້ອຍເຫັນເຈົ້າໜາວແລ້ວ. ເວລາໄປອາບນ້ຳນີ້ ໄປອາບນ້ຳຢູ່ໃສຕອນແລງ? ຢູ່ບ້ານບໍ່ ນ້ຳ ນ້ຳຫຍັງ? ນ້ຳຫ້ວຍ. ນ້ຳຫ້ວຍບໍ່? ໃກ້ບໍ່ແຕ່ນີ້ບໍ່? ບໍ່ໃກ້ປານໃດ. ບໍ່ໃກ້ປານໃດ. ສະແດງວ່າໝູ່ບ້ານນີ້ຈະເປັນບ້ານລອຍນ້ຳເນາະ. ບ້ານລອຍນ້ຳ ແຕ່ນ້ຳຊິກິນກໍບໍ່ມີ. ບໍ່ມີ. ແຕ່ເຂົາຕັ້ງຊື່ວ່າບ້ານລອຍນ້ຳ. ໂດຍ. ສຸດທ້າຍນ້ຳບໍ່ມີເນາະ. ເອົ້າ ທຸກຄົນເດ້ ໝູ່ບ້ານນີ້ເຂົາເຈົ້າຢູ່ຕາມໂຄກເດີທຸກຄົນ ຢູ່ຕາມພູເຂົາເນາະ. ອັນນີ້ເປັນໝູ່ບ້ານໃໝ່ບໍ່? ເຂົາເຈົ້າຍ້າຍເອົາບໍ່? ແມ່ນ. ອໍ ເອົາ ເອົາ ບ້ານເກົ່າເບິດນ້ຳຖ້ວມແລ້ວ. ໂອ້ ບ້ານເກົ່າກໍຄືເບິດນ້ຳຖ້ວມ. ເປັນຫຍັງຄືນ້ຳຖ້ວມເນາະ? ເຂົາຕັນເຂື່ອນເຊລະນອງ. ໂອ້ ຕັນເຂື່ອນເຊລະນອງ ກໍເລີຍໝູ່ບ້ານເກົ່າຢູ່ບໍ່ໄດ້ແລ້ວ ກໍເລີຍມາຍ້າຍຈຸດນີ້. ອັນນີ້ເປັນໝູ່ບ້ານທີ່ທາງບໍລິສັດເຮັດໃຫ້ບໍ່? ແມ່ນ. ໂອ້ ທຸກຄົນເດ້ ນີ້ລະພີ່ນ້ອງ ຄັນບໍ່ໄດ້ຖາມເລື່ອງລາວຂ່າວໆນ້ອງ ບ່າວຕາກໍບໍ່ຮູ້ເດີທຸກຄົນ. ເອົ້າ ໝູ່ຂອງເຈົ້າຄືປະບໍ່ໄດ້ກໍຄືໄຟເນາະ. ເຈົ້າເດ້ ຊິປະໄດ້ບໍ່? ເອົາ ເອົາ ອາລົມດີພີ່ນ້ອງເອີຍ ມາຢ້ຽມມາ ປາ ທຸກຄົນ ເດີນທາງໝູ່ບ້ານນີ້ໄດ້ພໍ້ງານແຕ່ງງານ ມາຈາກບ້ານນາລ່ອງເຮົາທຸກຄົນເດ້ ບ້ານສວນກຸໂມຣ. ປາ ຜູ້ສາວມັນເປັນຄົນງາມໆເນາະ. ສະບາຍດີ. ໂອ້ ມາແຕ່ບ້ານໃດນີ້ນະ? ບ້ານນາລ່ອງເກົ່າ. ໝູ່ບ້ານບຸນມີບໍ່? ຮູ້ບໍ່ ບຸນມີອາທີບໍ່? ບໍ່ຮູ້ບໍ່? ໂອ້ ມີແຕ່ຄົນງາມເດີຈ້າ. ເຈົ້າຊື່ແນວໃດຜູ້ສາວ? ສາວພິມ. ສາວພິມ. ອາຍຸຈັກປີແລ້ວສາວພິມ? 16 ປີ. ເປັນຈັ່ງໃດ ຍັງໂສດບໍ່ຈ້າ? ໂສດ. ປາ ມີແຕ່ຄົນໂສດ ມີແຕ່ຄົນງາມເດີທຸກຄົນເດີ. ໂສດໂປດຈີບໄດ້ບໍ່? ໄດ້ບໍ່ນ້ອງ? ໂອ້ ມີແຕ່ຄົນງາມເດີທຸກຄົນ ຜູ້ສາວບ້ານນາລົງ. ເອົາ ເອົາ ເຈົ້າຊິນີ້ເລີ ອີຫຍັງ ອີຫຍັງ ອີຫຍັງຄືຍິ້ມງາມແທ້ຜູ້ສາວ? ຈະກິນຫຍັງ? ກິນເຂົ້າແລ້ວບໍ່? ກິນເຂົ້າ. ກິນເຂົ້າແລ້ວ. ຍັງ? ປ້າ ພີ່ນ້ອງ ນີ້ງາມ. ໂອ້ ສະບາຍດີ. ຊື່ວ່າຈັ່ງໃດເຈົ້າ? ຊື່ຈີ. ໂອ້ ຂ້ອຍເຄີຍເຫັນຢູ່ເຈົ້າເດ້. ອີ່ຫຼີເດ້ນ້ອງເອີຍ ຄົນງາມ. ຊື່ວ່າຈັ່ງໃດ? ຊື່ຢີເນາະ. ອາຍຸຈັກປີແລ້ວ? 15 15 ປີ. ເອົາ ບໍ່ ຂ້ອຍ 12 ສາວບ້ານນາລົງ. ເອົ້າ ນັ່ງຫຼິ້ນນັ່ງແອ່ນກັບຜູ້ສາວກັນເດີທຸກຄົນ. ສາວສວຍບ້ານປ່າພີ່ນ້ອງ ເຂົາເຈົ້າໄປດອງ ແຕ່ບ່າວຕາກໍໄປດອງຄືກັນເດ້ພີ່ນ້ອງເອີຍ. ເອົ້າ ນີ້ມີແຕ່ຄົນງາມເດີທຸກຄົນ. ງາມແລ້ວກະ ນະ ລະຍັງມັນຊໍສະກີເນຍລະ ລາຍຊໍ ເອົາທາງໄປຮະ. ເອົາ ທຸກຄົນ ຫຼັງຈາກທີ່ບ່າວຕາມາຫຼິ້ນມາແອ່ນກັບນ້ອງໆ ກັບບ່າວຕາກະຊິເວົ້າທັກທາຍພາສາບ້ານເຮົາທຸກຄົນ ກໍຄືພາສາມັງກອງພີ່ນ້ອງ. ຄັນຊິເວົ້າພາສາລາວກໍຄືນ້ອງໆ ມີແຕ່ຫົວມີແຕ່ຍິ້ມ ຈັກຊິຖາມໃດລະພີ່ນ້ອງເອີຍ. ເຈົ້າບໍ່ໄດ້ຮຽນໜັງສືບໍ່ ສາວຢີ? ສາວຢີບໍ່ເຈົ້າບໍ່? ອອກແລ້ວ. ຮຽນຈົບຫ້ອງໃດນ້ອງ? ຮະ? ປ.5. ໂອ້ ເປັນຫຍັງຄືອອກໂຮງຮຽນ? ອ້າວ ສັບເຈົ້າແຕກແລ້ວ. ຜູ້ໃດຜູ້ສາວ? ນີ້ເດ້ຜູ້ສາວເດ້ ຜູ້ສາວ ເຈົ້າກໍໄປນະ. ອັນນີ້ກໍຜູ້ສາວເດີ. ຂໍເຟສເຈົ້າໄດ້ບໍ່ຜູ້ສາວ? ໄດ້ເຟສເຈົ້າມາ ຂໍແດ່ ຂໍໃຈໃຫ້ບ່າວໄຊ ໃຫ້ຂໍແຕ່ເຟສກໍພໍ. ມີເວລາວ່າງມື້ໜ້າກະໄປຢ້ຽມໄປຢາມ. ແນວໃດຊື່ເຟສເຈົ້ານ້ອງ? ສາວຢີ ຊື່ເຟສລາວ. ຊື່ເຟສບໍ່? ແມ່ນ. ມີສັນຍານບໍ່? ບໍ່ມີ ບໍ່ມີສັນຍານ. ເອົາ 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 ສັນຍານບໍ່ຂຶ້ນເລີຍ. ແນວໃດເຟສເຈົ້ານ້ອງ? ມາ ມາຊິຖ່າຍໃຫ້. ຊື່ອີຫຍັງ? ແນວໃດ? ຂຽນໃຫ້ ປິດແລ້ວ ຂຽນບໍ່ອອກຈ້າ ບໍ່ມີສັນຍານເດີຈ້າ. ອ້າວ ຜູ້ບ່າວນີ້ມາຫຼິ້ນຜູ້ສາວໄອອີກແລ້ວ. ແນວໃດນ້ອງມາ? ບໍ່ແມ່ນໄອທຳມະດາ I love you ນີ້ ເຂົ້າມາເລີຍ. ສາວຢີ ສາວຢີລີຕາ. ໂອ້ ຂ້ອຍກໍຊື່ຕາຄືກັນ. ມາ ມາ ສາວອີຫຍັງອັນນີ້ນະ? ເຈົ້າເຂົ້າເລີຍ ເຈົ້າກົດເລີຍ. ເອີ ຊື່ຫຍັງ? ຜູ້ສາວ ກະມົນ ກະມົນບໍ່? ຜູ້ສາວ ເອີຍ ສັບສົນໄປໝົດເລີຍ. ໄດ້ແລ້ວ ຂອບໃຈ. ມື້ນີ້ມາເບິ່ງສາວລາວມາງານແຕ່ງ. ຂອບໃຈເດີສາວຢີ. ມື້ນີ້ອ້າຍຂໍຈອງໄດ້ບໍ່? ສາວຢີບ້ານ ຢູ່ບ້ານ ບ້ານນາລົງ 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 ມັນເປັນຄົນງາມເດ້. ເອີ ບ້ານນາລົງເກົ່າ. ອັນນີ້ຂ້ອຍຢູ່ບ້ານນາລາງ ຂ້ອຍຢູ່ນາລົງ ຂ້ອຍຢູ່ນາລາງເດີ. ໂອ້ ຜູ້ສາວມາເຫັນນີ້ກໍຄືເຂົາເຈົ້າກໍອົດເຂົ້າອົດນ້ຳເດ້. ຍັງບໍ່ທັນກິນເຂົ້າບໍ່ນ້ອງ? ໂອ້ ອົດເຂົ້າເລີຍ. ໂອ້ ນີ້ເບິ່ງຜູ້ສາວນີ້ ອາລົມດີເດີ. ໂດຍສະເພາະສາວບ້ານປ່າເດີທຸກຄົນ ເຂົາເຈົ້າມາງານດອງທຸກຄົນ. ສ່ວນຫຼາຍຜູ້ສາວກະຊິຂຶ້ນຕູບນ້ອຍໆ ກໍຄືບໍ່ໄດ້ ມັນເຕັມກັນເລີຍ ຢູ່ໃນລົດຕະຫຼອດ. ບໍ່ໄດ້ຂຶ້ນເຮືອນເລີຍບໍ່ນ້ອງ? ອໍ ເຂົາບໍ່ໃຫ້ຂຶ້ນຜູ້ສາວບໍ່? ເຂົາໃຫ້ຂຶ້ນ ແຕ່ບໍ່ຢາກຂຶ້ນ. ເປັນຫຍັງ? ຜູ້ບ່າວຫຼາຍບໍ່ຢູ່ຫັ້ນບໍ່? ບໍ່ ມັນເຕັມແລ້ວ. ເຕັມແລ້ວ. ອໍ ກໍເລີຍກິນເຂົ້າຢູ່ລົດເລີຍ. ແມ່ນ. ກິນເຂົ້າແລ້ວກໍຄືເມືອເລີຍບໍ່? ເມືອກ່ອນບໍ່? ບໍ່. ຖ້າໝູ່ຄູ່ເມືອນຳກັນ. ນ້ອງເພິ່ນຍັງບໍ່ໄດ້ກິນເຂົ້າ. ເມືອມື້ອື່ນ. ສະແດງວ່າມື້ນີ້ໄປນອນເນາະ. ແມ່ນ. ໂອ້ ໄດ້ກິນຫຍັງ? ມີງານແຕ່ງມື້ນີ້ ມີຄວາຍບໍ່? ໂອ້ ກິນຄວາຍ ແຊບເນາະ. ຜູ້ສາວຄົນງາມກິນຄວາຍມັນກໍແຊບເດ້ທຸກຄົນເດ້. ແອມລຶ ຈະເປັນຊ່ອຍນ້ອງບໍ່? ບໍ່ແມ່ນ ໜ້າຕາຄ້າຍໆກັນເລີຍ. ວ່າຊາວໄປເດ້ຕອນແລກ. ອໍ ອັນນີ້ຊາວໄປຈ້ະວະ? ເອີ ສາວ ຊາວຫຍັງ? ສາວເວດທະນາ. ສາວເວດທະນາ. ສ່ວນນີ້ກໍສາວຢີ ສາວຢີຫໍ້ ສາວຢີຫໍ້. ສາວຢີມາແຕ່ເຮັດວຽກຢູ່ວຽງບໍ່? ຢູ່ບ້ານ. ເຈົ້າໄປເຮັດວຽກຢູ່ວຽງບໍ່? ເຈົ້າມາແຕ່ໃສ? ມາແຕ່ນາລົງ. ນາລົງ. ເບິ່ງຄືຄົນມາແຕ່ເຮັດວຽກຢູ່ວຽງ. ມາເພໃຫ້ສຳພາດ. ຂອບໃຈເດີຜູ້ສາວ. ບາຍບາຍ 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 ສາວຢີ ບາຍບາຍ. ເອົາ ທຸກຄົນເດ້ ໄດ້ພໍ້ສາວບ້ານປ່າ ໝູ່ບ້ານນາລົງເກົ່າພີ່ນ້ອງ. ໂອກາດໜ້າບ່າວຕາກໍມາຢ້ຽມມາຢາມ ແລ້ວກໍມາແຈກເສື້ອຜ້າໃນໝູ່ບ້ານນັ້ນທຸກຄົນເດ້. ມື້ນີ້ກໍໄດ້ພໍ້ຄັ້ງແລກທຸກຄົນ ກໍເລີຍບ່າວຕາກໍມາທັກທາຍນ້ອງໆກ່ອນ. ຄຳວ່າໄດ້ທັກທາຍນ້ອງກໍຄື ເຮົາມາຢ້ຽມມາຢາມສາວລາວກໍໄດ້ແບບເຮົາບໍ່ຄີຄຸຍທຸກຄົນ. ອັນນີ້ກໍຄືໄດ້ພໍ້ຢູທູບເບີຄົນດັງ. ສະບາຍດີຜູ້ບ່າວ. ສະບາຍດີ. ເປັນຈັ່ງໃດ ຊ່ອງຢູທູບເຮົາ ຍັງຄືເກົ່າບໍ່? ກໍຊ່ອງຄືເກົ່າ ແຕ່ເຮົາບໍ່ໄດ້ເຮັດ ກໍສ່ຳວ່າບໍ່ໄດ້ຄືເກົ່າ. ອໍ ເກືອບປີປາຍ. ເກືອບປີແລ້ວບໍ່? ແມ່ນ. ເປັນຫຍັງຄືເລີກເຮັດຊ່ອງຢູທູບ? ມັນເປັນແບບ ຄັນວ່າເລື່ອງງົບປະມານກໍວ່າໄດ້ ເພາະວ່າຄືອຸປະກອນເຮົາແບບມັນຢາກເພໆແລ້ວ ໂທລະສັບຫຍັງ ກ້ອງຫຍັງກໍມັນຢາກເພແລ້ວ ກໍເລີຍແບບ ງົບເຮົາບໍ່ພຽງພໍເນາະ. ແມ່ນໆ. ໂອ້. ຊື້ໜ່ວຍໄມ້ກໍງົບພຽງພໍກໍໂຈະໄວ້ກ່ອນ. ໂດຍ ເບິ່ງມື້ໜ້າ ໂດຍ ຄັນ ໂດຍ ມີ ເບິ່ງຄັນມີແຜນແບບມີງົບປະມານ ຄັນມີກໍຊິຊື້ໃໝ່ກໍ ໂດຍ ຍັງຊິດຳເນີນຕໍ່. ແມ່ນໆ ເອົາ ຈັ່ງໃດກໍສູ້ໆນຳກັນເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງ ອັນນີ້ກໍຄືພີ່ນ້ອງກັນເອງເດີທຸກຄົນເດ້ ຢູທູບເບີຄືກັນ. ບ່າວລິດຊົນນະບົດເນາະ. ແມ່ນ. ບ່າວລິດຊົນນະບົດ ຖ້າໂອກາດໜ້າ ອ້າຍເພິ່ນກໍເປີດຊ່ອງອີກ ມາກັບມາອີກຄືເກົ່າເນາະ. ແມ່ນ ກໍຄື ແມ່ນ ເຮົາກໍຕ້ອງລຸຍນຳກັນເນາະ. ແມ່ນໆ. ເອົາ ທຸກຄົນ ຫວັງ ວ່າຄັນວ່າຊິເປີດຊ່ອງໃໝ່ກໍຄືຊິວ່າຊິແບບຄອນເທັນກໍພັນບຸນຄືບຸນຕານີ້ແຫຼະ. ໂອ້ ໂອເຄ ໂອເຄ. ເພາະວ່າຊ່ວງຫຼັງເຮັດສາຍປາກໍມັນກໍຍາກໆ. ແມ່ນ ແມ່ນ ຍາກ ຍາກ ບໍ່ໄດ້ ບໍ່ໄດ້ ບໍ່ໄດ້ຄິດ. ເຮົາອອກປານີ້ ແມ່ນ ອຸປະສັກຫຼືວ່າມັນຢາກ ວ່າເຮັດສະພານບຸນນີ້ ອຸປະສັກມັນກໍມີຄືກັນ ອຸປະສັກ ແມ່ນ ແຕ່ວ່າມັນແຕກຕ່າງ. ແມ່ນ. ອອກປາມັນມີອຸປະກອນຫຼາຍຢ່າງ ຫຼາຍຢ່າງ ນ້ຳໝອກນ້ຳມັນ. ແມ່ນ. ເຮົາຖືຂອງເກາະຂອງກິນ ເຮົາໄປປ່າມັນກໍຍາກ. ແມ່ນ. ຊ່ວງຝົນນີ້ແຮງຍາກ. ເອົາ ຫວັງວ່າກໍຈະໄດ້ລຸ້ນນຳກັນ. ໂດຍ ໂດຍ ເອົາ FC ບ່າວອຳຕາ ຝາກກົດຕິດຕາມແດ່ເດີພີ່ນ້ອງ ກໍຄື ໂດຍ ໂດຍ ຊ່ອງອ້າຍເພິ່ນຍັງຄືເກົ່າເນາະ. ຍັງຄືເກົ່າ. ບ່າວລິດຊົນນະບົດ. ແມ່ນ. ຝາກກົດຕິດຕາມອີກ ໂອກາດໜ້າ ອ້າຍເພິ່ນກໍຊິປ່ຽນຄອນເທັນໃໝ່ ກໍຄືລຸຍຊົນນະບົດເນາະ. ແມ່ນໆ. ກໍຄືຊ່ອງອ້າຍເພິ່ນຄືບ່າວລິດຊົນນະບົດ ພີ່ນ້ອງ ເມື່ອໂອກາດໜ້າເຮົາກໍລຸ້ນນຳກັນເນາະ ສູ້ໆເນາະ. ແມ່ນໆ. ສູ້ໄປນຳກັນ. ອັນນີ້ເຮັດຫຍັງອັນນີ້ນະ? ງານດອງເຮືອນຂອງນ້າບ່າວ. ໂອ້ ງານດອງບໍ່? ແມ່ນ. ເຂົາເຈົ້າໄປນອນບໍ່ ຫຼືວ່າຈັ່ງໃດ? ນອນນະ. ໄປນອນເນາະ. ແມ່ນ. ໂອ້ ເອົາ ທຸກຄົນ ມື້ນີ້ໄດ້ພໍ້ອ້າຍເພິ່ນ ດົນແລ້ວບໍ່ໄດ້ພໍ້ກັນເນາະ. ແມ່ນ ດົນເຕີບແລ້ວ. ແມ່ນ. ຕັ້ງແຕ່ກໍວ່າດົນ ຢູ່ບຸນ ຢູ່ບຸນ ຢູ່ເຮືອນ ວັນທີ່ໂລດໄດ້ເຮັດ. ເອົາ ທຸກຄົນ ອັນນີ້ບັນຍາກາດໃນໝູ່ບ້ານ ບ່າວລິດຊົນນະບົດ ບ່າວເດືອນ ສາວໜອງດາ ບ່າວຮຽງ ທຸກຄົນ ເປັນໝູ່ບ້ານນັ້ນແຫຼະພີ່ນ້ອງ ໝູ່ບ້ານປະຈາຕຽນ. ບ່າວອຳຕາກໍດົນໆເທື່ອໜຶ່ງໄດ້ຖ່າຍຄລິບໝູ່ບ້ານນີ້ທຸກຄົນ. ສະບາຍດີ ຜູ້ບ່າວພານປ່າ. ສະບາຍດີ ສະບາຍດີ. ໂອ້ ເປັນຈັ່ງໃດ? ຮະ? ເອົາມາຝາກບໍ່ຜູ້ສາວຢູ່ພີ້? ບໍ່ເຫັນ ບໍ່ມີ ບໍ່ມີຜູ້ສາວ. ເອົາ ທຸກຄົນ ມື້ນີ້ໄດ້ພໍ້ຢູທູບເບີ ຊື່ວ່າຈັ່ງໃດຊ່ອງອ້າຍ? ຊ່ອງນາຍພານເດືອນເດີ. ນາຍພານເດືອນ. ໄປຕິດຕາມພີ່ນ້ອງ. ໂດຍ ຝາກກົດຕິດຕາມແດ່ເດີ FC ບ່າວອຳຕາຫຼາຍໆຄົນ ເພາະວ່າເຮົາກະເປັນພີ່ນ້ອງກັນເນາະ. ໂດຍ. ເປັນເຜົ່າມັງກອງຄືກັນທຸກຄົນ. ຍິນດີຕ້ອນຮັບ ມີເວລາໄປກິນປາເຊລະນອງມ່ວນໄດ້ໄປ ເປັນຕາໄປ. ອໍ ໂດຍ ໂດຍ. ແຕ່ວ່າຊ່ວງນີ້ລົມແຮງ. ລົມແຮງ ໄປບໍ່ໄດ້ເນາະ. ໂດຍ ເດືອນ 2 ເດືອນ 3 ໂອເຄຢູ່. ໂດຍ ໂດຍ ໂອກາດໜ້າເດີ. ໂດຍ ຊິໄປຢ້ຽມໄປຢາມ. ໂດຍ ໂດຍ. ຢາກລຸຍລອງເບິ່ງປ່າແຖວບ້ານອ້າຍ. ໂອ້ ເບິ່ງຄລິບອ້າຍນີ້ເປັນຕາມ່ວນຫຼາຍເດີທຸກຄົນເດີ. ປີ້ງກະຮອກ ພໍໄດ້ກິນຢູ່ແຕ່ລະເທື່ອມາ. ໂດຍ ໂດຍ ໂດຍ. ຖ້າບໍ່ໄດ້ຄືນົກປ່ານັ້ນແຫຼະ. ໂດຍ. ໃສ່ເບັດໃສ່ມອງ. ໂດຍ ເອົາ ທຸກຄົນ FC ບ່າວອຳຕາກະຝາກກົດຕິດຕາມໄວ້ເດີພີ່ນ້ອງ. ນາຍພານເດືອນບໍ່? ໂດຍ. ພານເດືອນພີ່ນ້ອງ ຈະເປັນອ້າຍນ້ອງກັບບ່າວຮຽງເນາະ. ໂດຍ ໂດຍ ໂດຍ. ບ່າວຮຽງເຜົ່າມັງກອງທຸກຄົນ ເຮົາກະເປັນພີ່ເປັນນ້ອງກັນ ຖ້າເຫັນກໍຄືທັກທາຍຢູ່ນີ້ແຫຼະພີ່ນ້ອງເອີຍ. ເພາະວ່າອຳຕາກະຊິເດີນທາງໝູ່ບ້ານລອຍນ້ຳ ແຕ່ບັງເອີນໄດ້ພໍ້ອ້າຍເພິ່ນກໍເລີຍທັກທາຍກ່ອນພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈເດີ FC ຫຼາຍໆຄົນ ບໍ່ວ່າຈະເປັນ FC ໃນປະເທດ ຫຼືວ່າຕ່າງປະເທດພີ່ນ້ອງ. ໂອ້ ໃຈດີຫຼາຍເດີທຸກຄົນເດີ ໄດ້ພໍ້ອ້າຍເພິ່ນຄັ້ງແລກ. ອັນນີ້ເພີ່ມ ແຊບ ແຊບ ເພີ່ມພະລັງບໍ່? ໂດຍ. ໂອ້ຍ ເອົາ ຂອບໃຈຫຼາຍໆ ຂອບໃຈຫຼາຍ ປັງໆເດີອ້າຍເດີ ຊອງເດີ. ໂດຍ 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 ບໍ່ເປັນຫຍັງດອກ. ເອົາ ທຸກຄົນເດີ ມາຢ້ຽມມາຢາມເພິ່ນຄັ້ງແລກ ເພິ່ນກໍໃຈດີເດ້. ມາເພີ່ມພະລັງກ່ອນ ມື້ນີ້ເຮົາເດີນທາງຫຼາຍກິໂລ. ຈັກຊັບລະ? 40,000 ປາຍ. ໂອ້ ແຕ່ວ່າບໍ່ສູ້ເຮັດ. ວິວດີເດ້. ອໍ ວິວກຳລັງປັງເດ້. ລົມຍາກອີ່ຫຼີເຂົ້າປ່າລົມ. ຝາກແດ່ເດີ ຝາກແດ່ເດີ ບ່າວໃສ່ສະຕູດິໂອ ໜ້າຊິດີນະ. ໂອກາດໜ້າ ໂອກາດໜ້າມາຢ້ຽມມາຢາມ. ສະບາຍດີຜູ້ສາວ. ສະບາຍດີ. ຊື່ວ່າຈັ່ງໃດເນາະ? ນ້ອງດາ ສາວມັງກອງ. ນ້ອງດາ ສາວມັງກອງ. ໂອ້ ຊື່ຊ່ອງເລີຍເດນີ້. ຂ້ອຍເປັນ FC ຕັວຍົງເຈົ້າເດ້ນີ້ໄດ໋. FC ອ້າຍຄືກັນ ຂອບໃຈ. ອ້າວ FC ບ່າວອຳຕາ ຝາກກົດຕິດຕາມແດ່ເດີ ນ້ອງດາ ສາວມັງກອງເນາະ. ໂດຍ ເຮົາກໍເປັນສາວລາວເຜົ່າມັງກອງຄືກັນທຸກຄົນ ເຫັນກັນກໍຄືທັກທາຍແບບນີ້. ມື້ນີ້ໄດ້ຂາຍຫຍັງ? ຂາຍສາລີ. ຂາຍສາລີ ມີງານດອງຢູ່ບ້ານບໍ່? ແມ່ນ. ອໍ ຂາຍຕຳບັກຫຸ່ງ. ໂດຍ ໂດຍ. ເອົາ ທຸກຄົນເດີ FC ຫຼາຍໆຄົນ ບໍ່ວ່າຈະເປັນ FC ເຮົາໃນປະເທດຕ່າງປະເທດ ຖືກເອິກຖືກໃຈກໍຝາກກົດຕິດຕາມແດ່ເດີ ຝາກກົດໄລກົດແຊຊ່ອຍນ້ອງເພິ່ນ ນ້ອງດາ ສາວລາວເຜົ່າມັງກອງ ນ້ອງດາ ສາວມັງກອງເນາະ. ແມ່ນ. ນີ້ທຸກຄົນ ປົກກະຕິບ່າວອຳຕາກໍເຫັນແຕ່ໃນຄລິບນ້ອງໄດ໋ ເຂົ້າປ່າຫາກິນໝານໆ ໃສ່ມອງກໍໝານເນາະ. ຢ່າງນັ້ນລາວເຂົ້າປ່າພຸ້ນ. ເຂົ້າປ່າ ໂອ້ ເກັ່ງໄດ໋. ໂອ້ ຫາຫຍັງ? ສະບາຍດີ. ໂດຍ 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 ໂດຍ. ໃສ່ມອງ ຫາປາ. ໃສ່ມອງ. ໂອ້ ສາວດານີ້ໃສ່ມອງກໍເກັ່ງ. ເກັ່ງ. ໄດ້ຢູ່. ປາ ລັກກັບກໍເກັ່ງ. ອ່ະ ທຸກຄົນຜູ້ໃດຢາກເບິ່ງວິຖີຊີວິດນ້ອງເພິ່ນກໍໄປຕິດຕາມໄດ້ເດີ. ສາວດາ ນ້ອງດາ ສາວມັງກອງ. ໂອ້ ນ້ອງດາ ສາວມັງກອງ ໄປຕິດຕາມເພິ່ນເຮັດຢູ່ເຮັດກິນເກັ່ງ ຫາຢູ່ຫາກິນ. ມື້ນີ້ເພິ່ນຕົ້ມເຂົ້າໂພດ ຫຼືວ່າໝາກສາລີ ເປັນຫຼໍ່ເອົາເງິນເດັກນ້ອຍເຂົາ. ໄປກັນເດີນ້ອງດາເດີ. ໂດຍ. ບາຍບາຍ ບາຍບາຍ. ກິນເຂົ້າກິນນ້ຳກ່ອນ. ກິນແລ້ວ ຂອບໃຈຫຼາຍ. ຂອບໃຈຫຼາຍ. ໂອກາດໜ້າມາຢ້ຽມຢາມກັນໃໝ່ເດີນ້ອງດາເດີ. ຂອບໃຈຫຼາຍໆ. ເອົາ ປັງໆ ເຮັງໆ ຂາຍມື້ນີ້. ຂອບໃຈ. ເອົາ ທຸກຄົນເອີຍ ດຽວບຳຕາກະຊິກັບເຮືອນກັບຊານລະພີ່ນ້ອງ. ໄດ້ພໍ້ນ້ອງດາໃນໝູ່ບ້ານນີ້ ແລ້ວກະໄດ້ພໍ້ນາຍພານເດືອນພີ່ນ້ອງ. ເພາະວ່າເຮົາກະເຂດຊົນນະບົດ ເຮັດການຕ້ອງທັກທາຍແບບນີ້ພີ່ນ້ອງ. ຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ບຳຕາເຮັດຄລິບຕອນຕໍ່ໄປ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບ້ານສວນ ໄປກັນເດີ ບາຍບາຍ.